ລະເບີບມີຕູ້ພີ່ນ້ອງ. ນີ້ເຕັ້ນແລ້ວທາງນີ້ ບ່ອນເກັບກະດູກ ມ້ຽນກະດູກພີ່ນ້ອງ. ເຫຼົ້າໄຫເປັນຮີດຄອງທີ່ຂາດບໍ່ໄດ້ເລີຍ ຊົນເຜົ່າຕຣີ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະຢູ່ທີ່ໝູ່ບ້ານນາ ໝູ່ບ້ານແຫ່ງໜຶ່ງທີ່ໄກຊອກຫຼີກຈາກຕົວເມືອງພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດນະ. ມາຕິດຕາມຮັບຊົມວິຖີຊາວບ້ານ ບັງເອີນເຫັນງານລະປືບພີ່ນ້ອງ. ຊາວບ້ານແຖວນີ້ເຂົາເອີ້ນລະປືບນະ ຄັນຜູ້ໄທເຮົາ ຫຼືວ່າພາສາກາງເນາະ ເຂົາເອີ້ນວ່າງານບຸນແຈກພີ່ນ້ອງເນາະ. ເຊິ່ງຍາດຕິພີ່ນ້ອງເຂົາເຈົ້າໄດ້ລ່ວງລັບໄປແລ້ວ ຕັ້ງແຕ່ຕາຍໄປແລ້ວຕັ້ງແຕ່ພຸ້ນ 3-4 ປີ ພີ່ນ້ອງ. ໄດ້ ຖືວ່າຄັ້ງແລກງານແລກເນາະ ເຮົາໄດ້ມາຕິດຕາມຮັບຊົມເນາະ. ດຽວເຮົາໄປຕິດຕາມຮັບຊົມນຳກັນພີ່ນ້ອງ ວ່າຊິເປັນຈັ່ງໃດ ຮີດຄອງປະເພນີເຂົາເຈົ້າຊິຄືບ້ານເຮົາບໍ່ນະເນາະ. ດຽວເຮົາມາຕິດຕາມຮັບຊົມນຳກັນພີ່ນ້ອງເອີຍ. ພຸ້ນເນາະ ງານເຂົາຈັດຢູ່ໃນດອນພຸ້ນແຫຼະ ໃນດອນກາງແມ່ນ້ຳພີ່ນ້ອງ. ມື້ນີ້ຊິພາມາເບິ່ງງານລະປືບ ຫຼືວ່າງານບຸນແຈກອີ່ຫຍັງຕ່າງໆນະ ໃນໝູ່ບ້ານຊົນນະບົດພີ່ນ້ອງ. ຫາກະເພິ່ງເຄີຍເຫັນຄັ້ງແລກ ນີ້ກະຍັງບໍ່ເຄີຍມາຈັກເທື່ອນະເນາະ. ທີ່ໝູ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດນະ ຊົນນະບົດເຂດນີ້ເນາະ. ນີ້ໄດ໋ພີ່ນ້ອງ ຄືສັງເກດເຫັນນັ້ນແຫຼະ ເຂົາເຈົ້າຈະບໍ່ໄດ້ຕັ້ງຢູ່ເຮືອນເດ້ພີ່ນ້ອງ ມາຕັ້ງຢູ່ນີ້ກາງສາຍຫ້ວຍນ້ອຍໆເນາະ. ນີ້ ສາຍຫ້ວຍນ້ອຍໆພີ່ນ້ອງ ນີ້ ສຽງບຶ້ມໆແຊວໆຢູ່ເນາະ ກາງສາຍແມ່ນ້ຳນີ້ພີ່ນ້ອງ ມີນ້ຳລິນພ້ອມນີ້ເນາະ. ໂດຍ ໂອ້ ນີ້ບັນຍາກາດເນາະ ຄັກຫຼາຍພີ່ນ້ອງ. ດຽວເຮົາເຂົ້າໄປຕິດຕາມຊົມນຳກັນເນາະ ເປັນຈັ່ງໃດນະພີ່ນ້ອງ. ບັນຊວນ ໂອ້ ມາງານລະປືບນີ້ບໍ່? ມາຊ່ອຍວຽກຊ່ອຍງານເຂົາບໍ່? ໂອ້ ບ້ານເຮົານີ້ເຂົາຈະບໍ່ໄດ້ຈັດຢູ່ໃນເຮືອນບໍ່? ໂອ້ ມືຕະຕາງ ຕະດັງ ຕະດັງ ມີຮູ້ຊ້ຳ. ໂອ້ຍ ຖາມຜູ້ບໍ່ຮູ້ເລີຍພີ່ນ້ອງ ມືດຕຶບບາດນີ້. ໝູ່ບ້ານເຂົາເຈົ້າພີ່ນ້ອງເອີຍ ຖ້າຈັດງານລະປືບນີ້ ເຂົາເອີ້ນວ່າງານບຸນແຈກເຂົ້າບ້ານເຮົາຫັ້ນແຫຼະ ຈະບໍ່ມີຍາຄູຫຍັງນະ ຈະມີການຄົບງານ. ຖືວ່າຫາກະເຫັນຄັ້ງແລກ ຄັ້ງທຳອິດເລີຍພີ່ນ້ອງ ນະ. ໝົດຊາວບ້ານຍາດຕິພີ່ນ້ອງເນາະ ຈະມາໂຮມງານ ແລ້ວກະເປີດຕູ້ເນາະ. ມີໄຟ ຕໍ່ໄຟມາອີກເດ້ພີ່ນ້ອງເອີຍ ນະ ມາຕາມຊົມນຳກັນ. ໂອ້ ແຕ່ວ່າອາກາດມັນໜາວເນາະນີ້. ທາງນີ້ຊິພະແນກພໍ່ຄົວເຂົານະພີ່ນ້ອງເນາະ ຜິງໄຟໄປພ້ອມ ແລ້ວກະເຮັດຢູ່ເຮັດກິນໄປນຳ. ມື້ນີ້ເປັນມື້ຕັ້ງກອງບຸນ ຫຼືວ່າເປັນມື້ຕັ້ງລະປືບ ງານລະປືບ ມີ 2 ວັນ. ມື້ອື່ນຈະມີການແຫ່ດູກເຂົ້າມາວາງເຂົ້າປຸກນີ້ແຫຼະພີ່ນ້ອງ. ວາງກາງຈະມີເຄື່ອງຮີດອີ່ຫຍັງຕ່າງໆນະເນາະ ເຕັມຢູ່. ພີ່ນ້ອງກະມາຂາຍເຄື່ອງເດ້ນີ້ ຂາຍເຄື່ອງພ້ອມເດ້ພີ່ນ້ອງ ແບບພົກພາເຄື່ອງແບບສະໄໝບູຮານແຕ່ກີ້ແນວນີ້ແຫຼະ. ຄາວເຮົາຍັງນ້ອຍເຮົາເຫັນດອກ ເຂົາເຈົ້າມາຂາຍເຄື່ອງນີ້ ໂອ້ ເຕັມເລີຍພີ່ນ້ອງ ຜູ້ໃຫຍ່ເດັກນ້ອຍເນາະ. ແມ່ນບໍ່? ເອົາມາຂາຍຂອງບໍ່? ຂາຍເຄື່ອງ ຂາຍເຄື່ອງ. ໂອ້ ນັ້ນ ຊື້ແລ້ວພີ່ນ້ອງ. ໂອ້ ມີຮ້ານຄ້າເລັກໆນ້ອຍໆເດ້ນະ. ນີ້ແຫຼະພີ່ນ້ອງ ແມ່ຄ້າເພິ່ນກະ ໂອ້ ແບບຍ້ອນຍຸກແຕ່ກີ້ໂລດພີ່ນ້ອງເອີຍເນາະ. ອັນນີ້ຖ້າເປັນມື້ແລງອາດຊິຫຼາຍກວ່ານີ້ນະ. ງານບຸນແຈກເຂົ້າເນາະ ດູປຶບນີ້ ເຕັ້ນແລ້ວທາງນີ້. ໂອ້ ຄັກດີເລີຍ ເຕັ້ນ ເຕັ້ນ ເຕັ້ນ. ຮ້ານຄ້າກັນບໍ່ນີ້ກະ ນີ້ບໍ່ ສາວແມ່ຄ້ານີ້ບໍ່? ຮະ ກະບໍ່ນ້ອຍນີ້ ສາວແມ່ຄ້ານະ. ແມ່ຄ້າກະແບບພົກພາງ່າຍ ມາຍຸກທຸກທຸຍ ແລ້ວກະເດັກນ້ອຍເຂົາເຈົ້າຫຼາຍໆ ບ້ານນີ້ພີ່ນ້ອງ. ນີ້ ເຂົາເຈົ້າມາຊື້ນຳແມ່ຄ້າເນາະ. ແມ່ຄ້ານີ້ຈະບໍ່ແມ່ນພີ່ນ້ອງເຂົາເຈົ້າໃດ໋ ພີ່ນ້ອງ ບ້ານອື່ນກໍມາຂາຍ. ຍາດຕິພີ່ນ້ອງຈະມີພາເຂົ້າ ເວລາແຂກຄົນມາເນາະ ເພິ່ນຈະແຕ່ງພາເຂົ້ານີ້ ການທຳພິທີເພິ່ນຢູ່ໃນຫວ່າງກາງນີ້ພີ່ນ້ອງເອີຍເນາະ ເຕັມເຄື່ອງ ຈັກອີ່ສັງອີ່ຢາ ມີຊີ້ນສັນ ລວມງົວ ຕົວໄກ່ແຫຼະມື້ນີ້ ຫຼັກໆ ກໍສິ່ງທີ່ຂາດບໍ່ໄດ້ຄືເຫຼົ້າໄຫພີ່ນ້ອງ ແຕ່ວ່າອາກາດໜາວເຢັນເນາະ ອ້ອມລ້ອມດ້ວຍພູເຂົາ. ປົກກະຕິນີ້ເຂົາເຈົ້າຈະບໍ່ໄດ້ເປີດຕູ້ເດ້ພີ່ນ້ອງ ເຂົາເຈົ້າຈະໃຊ້ກອງຕີອ້ອມລ້ອມເນາະ ແບບຕອນເສຍຊີວິດນັ້ນແຫຼະ ແຕ່ອັນນີ້ມັນບໍ່ມີຕູ້ ມັນບໍ່ມີກອງເນາະ ງານລະປືບນີ້ມັນບໍ່ມີກອງ ກໍເລີຍຫາເປີດຕູ້ກໍໄດ້ ເອົາຕູ້ຕາງເນາະ. ເຂົາເຈົ້າດູດເຫຼົ້າໄຫພີ່ນ້ອງ ປະບໍ່ໄດ້ແທ້ໆ ເຫຼົ້າໄຫເນາະ ຕາມຮີດຄອງປະເພນີເຂົາເຈົ້ານະ. ມີຊີ້ນສັນພ້ອມເຄື່ອງ ຄົບຊຸດພີ່ນ້ອງ ເພິ່ງເຄີຍເຫັນຄັ້ງແລກ ຄັ້ງທຳອິດທີ່ເປັນງານແບບນີ້ເນາະ. ໂອ້ ພີ່ນ້ອງ ສ່ວນຫຼາຍກໍຈະມີເຫຼົ້າຂາວ ງານເຂົາເຈົ້າບໍ່ມີເບຍເນາະ ມີເຫຼົ້າຂາວເດ້ພີ່ນ້ອງ. ສາເຫດທີ່ເຂົາຈັດຂຶ້ນມາກໍພີ້ແຫຼະ ເສຍຊີວິດໄດ້ຫຼາຍຟ້າຫຼາຍປີແຫຼະ 3-4 ປີ 5 ປີ ຈົນວ່າຍາດຕິພີ່ນ້ອງໃນຄອບຄົວເຂົາເຈົ້າໄດ້ມີເປັນດີ ພ້ອມທີ່ຈະເອົາຜີນີ້ຂຶ້ນເຮືອນໄດ້ພີ່ນ້ອງ ເອົາຜີນີ້ຂຶ້ນເຮືອນເນາະ ເອົາແຈກເຂົ້າ ແລ້ວກໍແຫ່ຜີຂຶ້ນເຮືອນ ຈັ່ງສາມາດຂຶ້ນໄປປົກປັກຮັກສາ ແລ້ວກໍເອົາຂຶ້ນໄປຢູ່ໃນເຮືອນໄດ້ ໄດ້ພີ່ນ້ອງ. ບໍ່ມີວັດວາອາຮາມ ມີອັນມະ ງານນີ້ຕ້ອງມີມະກຸໄກ່ຫຍັງນະ ເຂົາເຈົ້າສາມາດຫຼິ້ນໄດ້ ມີແຕ່ງານລະປືບ ຫຼື ງານແຈກນີ້ ພໍ່ຄ້າມາຂາຍເຄື່ອງຂາຍຂອງ ອັນນີ້ພີ່ນ້ອງເນາະ. ບາງງານກໍຈະຫຼາຍກວ່ານີ້ ໄປເລື້ອຍໆ ພີ່ນ້ອງ ງານນັ້ນງານນີ້ ງານນີ້ງານນັ້ນ. ນີ້ແຫຼະຄືບັນຍາກາດພາຍໃນງານລະປືບເນາະ ຈະບໍ່ໄດ້ຈັດຢູ່ເຮືອນພີ່ນ້ອງ ຈະບໍ່ໄດ້ຈັດຢູ່ບ້ານ ຈະຈັດຢູ່ໃນກາງບ້ານ ຫຼືວ່າພື້ນທີ່ທີ່ວ່າງເປົ່າ ນັ້ນກໍຄືກາງແມ່ນ້ຳ ຄືກາງແມ່ນ້ຳໄດ໋ພີ່ນ້ອງ. ເຄື່ອງຂອງຂາຍແລ້ວ ນີ້ພໍ່ຄ້າເດ້ນີ້. ໝູ່ບ້ານນີ້ກໍໂຊກດີມີສັນຍານເນາະ ເຖິງຈະຢູ່ໃນຊົນນະບົດ ພີ່ນ້ອງເອີຍ ກະໄດ້ມາເບິ່ງກະປະທັບໃຈຫຼາຍນະ ທີ່ແປກ ງານແປກງານໜຶ່ງ ທີ່ບໍ່ເຄີຍເຫັນເນາະ ບໍ່ເຄີຍເຫັນພີ່ນ້ອງ. ຈະມີພາເຂົ້າພານ້ຳອີກໄດ໋ພີ່ນ້ອງເນາະ ແຂກຄົນອື່ນມານີ້ ມີພາເຂົ້ານ້ຳຊຳປາຍໍ ອາຫານການກິນກໍຄື ນີ້ແຫຼະ ສິ່ງທີ່ແປກທີ່ສຸດກໍຄື ເອົາຊີ້ນນີ້ໄປແບ່ງປັນຄູ່ເຮືອນໄດ໋ ງົວນະພີ່ນ້ອງ. ສ່ວນຫຼາຍເຂົາເຈົ້າກິນກະປອກກະແປກ ກິນໝູໄວ້ນີ້ ສິ່ງທີ່ແປກໄດ໋ ງົວນີ້ຢາຍໃຫ້ໝົດຄູ່ກາງບ້ານ ປັນກັນເຮັດພູດນ້ອຍໆ ຫອຍ ເອົາໄປໃຫ້ໝົດຄູ່ເຮືອນເລີຍພີ່ນ້ອງ. ຕອນນັ້ນລະສິ່ງທີ່ແປກທີ່ສຸດນະ ໝູ່ບ້ານຊົນນະບົດເຂດນີ້ເນາະ ເປັນຊົນເຜົ່າບລູ ຊົນເຜົ່າລາວເທິງພີ່ນ້ອງນະ. ນີ້ແຫຼະ ເປັນງານເລັກໆນ້ອຍໆ ເບິ່ງແລ້ວກໍໄດ້ ພິທີເພິ່ນກໍຕັ້ງຢູ່ລະຫວ່າງກາງເວທີນີ້ ສິ່ງທີ່ສຳຄັນປະບໍ່ໄດ້ແທ້ໆ ຮີດຄອງເຂົາເຈົ້າຄືເຫຼົ້າໄຫເນາະ. ຄູ່ນີ້ ໃຜມາກໍດູດ ໃຜມາກໍຕ້ອງໄດ້ລອງນະ. ໄດ້ພີ່ນ້ອງ ເຫຼົ້າໄຫເນາະ ໝົດແລ້ວກໍຖອກໃສ່ ໝົດແລ້ວກໍຖອກໃສ່ພີ່ນ້ອງນະ. ນີ້ຄືປະເພນີຂອງເຂົາເຈົ້າໄດ໋ ແບບຊົນນະບົດບູຮານແທ້ໆ ແຕ່ກີ້ເນາະ. ບ້ານນີ້ກໍເປັນບ້ານໜຶ່ງທີ່ບໍ່ມີວັດວາອາຮາມໄດ໋. ກ່ອນຈະໄດ້ຜີຂຶ້ນໄປປົກປັກຮັກສາ ຂຶ້ນໄປດູແລເບິ່ງແຍງໃນເຮືອນ ຕ້ອງມີງານແຈກ ຕ້ອງມີການເຊີນຈາກອີ່ຫຍັງເຂົາເອີ້ນວ່າປ່າຊ້າ ການສະຖິດປ່າຊ້ານະ. ແຫ່ມາໃສ່ນີ້ແລ້ວກໍໄປ ແລ້ວກໍສິ່ງສຳຄັນນີ້ມີໄວເດີບາລອງ ຫຼືເຫຼົ້ານະ ເຫຼົ້າຢາປາແປ້ງພີ່ນ້ອງ ຕ້ອງມີເນາະ ແຕ່ລະເວທີ ແລ້ວກໍຕູ້ພ້ອມນີ້ ມັນບໍ່ມີກອງ ກໍເລີຍໃຊ້ຕູ້ເນາະພີ່ນ້ອງ ຟ້ອນໄປນຳພ້ອມນີ້ ມ່ວນກັນແຊວໆຢູ່ນະພີ່ນ້ອງເອີຍ. ເປັນບັນຍາກາດທີ່ຄຶກຄື້ນເນາະ ງານນີ້ເນາະ ແຕ່ລະງານນີ້ຄ້າຍໆຄືກັນ ງານລະປືບຊົນເຜົ່າບລູເນາະ ຫຼືຊົນເຜົ່າຕຣີນະ. ກໍບໍ່ຮູ້ວ່າອັນນັ້ນ ບາງຄຳກໍບໍ່ເຂົ້າໃຈຄຳເວົ້າຂອງພາສາເຂົາເຈົ້າເນາະ. ສິ່ງທີ່ແປກທີ່ສຸດພີ່ນ້ອງເນາະ ຝົນພອຍພ້ອມເນຍ ມາກໍໄດ້. ຊ່ວງນີ້ອາກາດໜາວເຢັນເນາະ. ເດັກນ້ອຍຫຼາຍຂະໜາດໝູ່ບ້ານນີ້ພີ່ນ້ອງ ແຊວໆຢູ່ເນາະ. ໂອ້ ນີ້ແຫຼະບັນຍາກາດຢູ່ໃນທ່າມກາງແມ່ນ້ຳໄດ໋ພີ່ນ້ອງນີ້ ທ່າມກາງແມ່ນ້ຳນີ້ພຸ້ນເນາະ. ອາກາດໜາວເຢັນພີ່ນ້ອງ. ໂອ້ ຫວ່າງພຸ້ນເຂົາເຈົ້າໄປເອົານ້ຳກິນໄດ້ນະ. ໂອ້ ພີ່ນ້ອງເນາະ ເພິ່ງເຄີຍເຫັນເນາະ. ອັນນີ້ຈະເປັນການສາທິດ ຫຼືວ່າ ຄຳແມ່ນວ່າຊົນເຜົ່າສາສະໜາພຸດເຮົາຈະເປັນບ່ອນທາດນະ ທາດ ບ່ອນເກັບກະດູກ ເມນກະດູກພີ່ນ້ອງ. ມື້ໜ້າແຫຼະ ມື້ອື່ນແຫຼະ ມື້ອື່ນ ມື້ເສົາເນາະ ເຂົາເຈົ້າຈະມາເກັບກະດູກໃນນີ້ນະພີ່ນ້ອງເນາະ. ການສາທິດ ເພາະວ່າເຂດນີ້ເຂົາຖືສາສະໜາຜີນະ ບໍ່ມີວັດວາອາຮາມ ແລ້ວເຂົາເຈົ້າຈະເອົາເກັບກະດູກຕົວນີ້ນະ ໄປພຸ້ນພີ່ນ້ອງ. ຫາຍໄດ້ ເປັນງານທີ່ແປກນະ. ໂດຍ ປັນຊວນ ເຫັນເຮົາແບບວ່າ ເຫັນພະພະນີເຄິ່ງເຮົານີ້ບໍ່? ໂດຍ ອັນຕະຣີເຮົານີ້ນະ. ໂດຍ ເຮັດກັນແລ້ວ ມື້ອື່ນກະໂຮງສົບແຕ່ພຸ້ນກະມີແຕ່ກະລັບນ້ອຍໆນະ. ເຈົ້າ ສອງຄົນຍໍໃຫ້ ຍໍໃຫ້ກໍໄປຖົມຢູ່ນີ້. ເອົາກະດູກກັນ ຈູງເອົາໄດ້ກະດູກ ກະດູກຫົວກະດູກໜ້າ. ໂດຍ ຈູງເອົາເປັນງົວເປັນນາ. ສະພາບຄົນຮີດເຂົານະ ນັ້ນມື້ອື່ນ ອັນນີ້ເປັນການສາທິດຕິດອນນີ້ນະ. ປ່າຊ້າບໍ່ແມ່ນຢູ່ນີ້ຕິ? ບໍ່ ບໍ່ແມ່ນປ່າຊ້າ. ນີ້ແຫຼະ ຮີດ ນີ້ແຫຼະ ຮີດເນາະ ຕ້ອງມີເນາະ ຕາມຮີດຊື່ໆ ແລ້ວ ແລ້ວ ເວລາວ່າຂໍອະນຸຍາດ ເສຍຫຼືຕາຍນະ ແຕ່ຍາມຝົນພຸ້ນບໍ່ ຫຼືວ່າແນວໃດ ລາວເສຍລາວຕາຍ ຈັ່ງໄດ້ມາແຈ້ງ? ດົນແລ້ວ ດົນແລ້ວ ແລ້ວ 4-5 ປີແລ້ວ. ໂອ້ 4-5 ປີ ຕ່ຳສຸດລະ 3 ປີບໍ່ ຈັ່ງໄດ້ມາແຈ້ງນີ້? 3 ປີແລ້ວ. ມີເວລາເຈົ້າເຮືອນນັ້ນມີເງິນມີຄຳ ແບບວ່າຊິປົງມັນ ແຫຼະ ແຕ່ວ່າຂຶ້ນນັ້ນແຕ່ຫ້ອງປຸກສຸກຢູ່ພຸ້ນ. ໂດຍ ແລ້ວຂຶ້ນເລີຍ ເຮັດອັນນີ້ອີກ ມັນເປັນເຮືອນ ເປັນເຮືອນມັນເດ້. ຄຳບໍ່ຊັ້ນລະ ຖ້າບໍ່ເຮັດງານບຸນແຈກນີ້ແຫຼະ ເຈົ້າຂຶ້ນເຮືອນບໍ່ໄດ້ ບໍ່ໄດ້ ບໍ່ໄດ້ ມັນບໍ່ໄດ້ ຂຶ້ນເຮືອນ. ໂອ້ຍ ຂອບໃຈຫຼາຍໆ. ເຈົ້າ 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 ເຈົ້າ. ນ້ອງກໍບໍ່ຮູ້ ຫາກະມາຄັ້ງແລກເລີຍ ມານຳອາຈານທອງສີເວົ້າສູ່ຟັງ. ເຈົ້າ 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 ແລ້ວກໍເລີຍມາເບິ່ງ ບໍ່ເຄີຍເຫັນຈັກເທື່ອ. ຄັນວ່າ ຄັນບໍ່ເຮັດແນວນີ້ກໍຂຶ້ນເຮືອນບໍ່ໄດ້. ນີ້ຕົວນີ້ຫະ ໂດຍ ພໍ່ມັນນີ້ ຂຶ້ນເຮືອນບໍ່ໄດ້. ນີ້ແຫຼະເຮັດແລ້ວ ຕົວນີ້ແຫຼະງົວຕົວໜຶ່ງ. ອັນສາເຫດເປີດຕູ້ນີ້ມີຄູ່ງານບໍ່? ບໍ່ ມີແຕ່ຕູ້ອັນຢືມເຂົາແລ້ວ ບໍ່ມີອັນ ບໍ່ມີ ບໍ່ມີ. ໂອ້ ສາເຫດວ່າບໍ່ມີກອງ. ບໍ່ມີກອງ ບໍ່ມີອັນນັ້ນ ກໍເລີຍເປີດຕູ້ ປົກກະຕິຈະເປີດຕີກອງ. ໂອ້ ປົກກະຕິແລ້ວ ກອງຫັ້ນແຫຼະ ແມ່ນບໍ່ ກອງຕົກ ກອງແຊ່ງອັນນີ້ນະ. ໂດຍ ປົກກະຕິອັນແຕ່ບູຮານບ້ານເກົ່າ. ໂດຍ ຕົວນີ້ສະໄໝແລ້ວວ່າຢືມຕູ້ເຂົາລະໃຫ້ພີ່ນ້ອງ ພີ່ນ້ອງອັນພັກນຳມານະ. ມັນບໍ່ມີຕູ້ ມັນບໍ່ມີກອງແລ້ວ ກໍເລີຍເອົາຕູ້ມາເປີດບາດນີ້ເນາະ. ເຈົ້າ ເຈົ້າ ເຈົ້າ. ໂດຍ ຂອບໃຈຫຼາຍໆ ເຮົາກໍບໍ່ເຂົ້າໃຈ. ໂອ້ ດີໃຈ ໄດ້ຮູ້ນຳລາວພີ່ນ້ອງ. ອັນນີ້ຄືປະເພນີການສາທິດນີ້ນະ ຖ້າເປັນຜູ້ໄທເຮົາ ຫຼືວ່າໃນເມືອງນະ ເຂົາເຈົ້າຈະເຮັດບ່ອນນັ້ນເກັບດູກ ສາທິດເກັບດູກໄດ໋ພີ່ນ້ອງເນາະ. ຫຼັງຈາກນັ້ນລະເກັບແລ້ວລະຈະຂຶ້ນພຸ້ນ ແລ້ວຈະຖືເອົາຜີນີ້ຂຶ້ນເຮືອນໄດ້ 3 ປີ 4 ປີ 5 ປີແລ້ວ ຈົນວ່າເຈົ້າຂອງເຮືອນນັ້ນໄດ້ມີ ຈັ່ງມາສ້າງບຸນຢູ່ນີ້ພີ່ນ້ອງເນາະ. ໄດ້ພີ່ນ້ອງເອີຍ.